ສະບາຍດີພີ່ນ້ອງ, ມື້ນີ້ສາວສາຊິມາເຮັດດອກກຸຫຼາບເດີ. ມື້ນີ້ຊິມາເຮັດພັບລິບບິນ ເຮັດດອກກຸຫຼາບສວຍໆເດ້ພີ່ນ້ອງ. ອັນນີ້ກໍຊິເປັນຂອງສາວສາທີ່ເຮັດແລ້ວນະພີ່ນ້ອງ, ມັນກໍຊິປະມານນີ້. ດຽວສາວສາຊິພາໄປເບິ່ງວິທີການເຮັດເດີພີ່ນ້ອງ. ໂຕທີ່ສາວສາເຮັດແລ້ວນີ້ກໍເຮັດເຫິງເຕີບເດ້ພີ່ນ້ອງ, 2-3 ຊົ່ວໂມງພຸ້ນລະຈຶ່ງໄດ້ຫຼາຍສ່ຳນີ້ນະ. ລິບບິນທີ່ສາວສາເຮັດກໍຊິເປັນລິບບິນກາບເພັດເດີພີ່ນ້ອງ. ສ່ວນດອກນີ້ກໍເປັນຂອງອັນເອື້ອຍດາເພິ່ນເຮັດດອກບົວດິນປະມານນີ້ແຫຼະ. ອັນນີ້ກໍຄືລິບບິນທີ່ສາວສາໃຊ້ເຮັດເນາະພີ່ນ້ອງ, ຊື້ມາໃນລາຄາປະມານ 150 ບາດນີ້ແຫຼະພີ່ນ້ອງ. ຕອນນີ້ກໍມາເລີ່ມເຮັດກັນເລີຍພີ່ນ້ອງ. ເຮົາກໍຕັດລິບບິນໄວ້ເປັນສີ່ຊິ້ນເດີພີ່ນ້ອງ. ມາແລ້ວກໍພັບ ພັບເຄິ່ງ. ຫຼັງຈາກທີ່ເຮົາພັບເຄິ່ງແລ້ວ ແລ້ວກໍມາເຮັດສານຄືສານຕະກໍເລີຍພີ່ນ້ອງ. ສີ່ເສັ້ນນີ້ເຮົາກໍສານເຂົ້າກັນເປັນສີ່ເສັ້ນເດີພີ່ນ້ອງ. ໄປເບິ່ງຂັ້ນຕອນການເຮັດເລີຍຈ້າ. ເສັ້ນນີ້ກໍຊິເປັນເສັ້ນສຸດທ້າຍເດີພີ່ນ້ອງ. ເວົ້າກໍຜິດກໍພາດພີ່ນ້ອງ ຂໍອະໄພຫຼາຍໆເດີ. ເສັ້ນສຸດທ້າຍກໍເປັນເສັ້ນທີ່ເກາະໝູ່ເພິ່ນໄວ້ໃຫ້ໝັ້ນຄົງເດີພີ່ນ້ອງ. ແລ້ວກໍດຶງ ດຶງໃຫ້ມັນແໜ້ນເດີ. ໂອເຄພີ່ນ້ອງ, ຫຼັງຈາກດຶງເສັ້ນໃຫ້ມັນແໜ້ນ ແລ້ວກໍເອົາເຫຼັ້ນບາດມາໃສ່ເລີຍ. ໃສ່ເຫຼັ້ນບາດແລ້ວ ເຮົາກໍມາເກັບໄດ້ບາດນີ້ພີ່ນ້ອງ, ເກັບເຫຼັ້ນນະ ພັບ ພັບ ສີ່ເສັ້ນນີ້ເຕັງກັນສານຄືເກົ່າເດີພີ່ນ້ອງ. ເສັ້ນສຸດທ້າຍແລ້ວ ເຮົາກໍຊິສອດສານໄປເລີຍເດີພີ່ນ້ອງ. ໂອເຄພີ່ນ້ອງ, ເສັ້ນເຮົາສອດໝົດທຸກເສັ້ນ ແລ້ວກໍເຮົາເອົາເສັ້ນທີສອງນະສອດໄປນຳກັນເລີຍ. ເຮົາກໍຊິສອດຊ້ອນກັນໝົດທຸກເສັ້ນແບບນີ້ໄປເລື້ອຍໆເດີພີ່ນ້ອງ. ຊິໄປຕໍ່ຂັ້ນຕອນຕໍ່ໄປ. ຫຼັງຈາກທີ່ເຮົາສອດແລ້ວ ເຮົາກໍປີ້ນກັບຄືນເດີພີ່ນ້ອງ. ປີ້ນມາກັບດ້ານ ແລ້ວກໍເຮົາກໍມາພັບເສັ້ນມັນເດີພີ່ນ້ອງ, ພັບປີ້ນຄືນແບບນີ້ ແລ້ວກໍສອດເຂົ້າໄປເດີພີ່ນ້ອງ ເພື່ອເຮັດກີບມັນ. ເສັ້ນທີສອງເຮົາກໍເຮັດຄືເສັ້ນທີໜຶ່ງຄືກັນເດີພີ່ນ້ອງ, ເຮົາກໍເຮັດໄປເລື້ອຍໆທຸກມຸມເລີຍຈ້າພີ່ນ້ອງ ຄືມັນໄດ້ຄືກັນ. ຫຼັງຈາກທີ່ເຮົາພັບແລ້ວໝົດ ແລ້ວກໍເຮົາກໍມາໂລບເສັ້ນກາງນີ້ເທົ່າກັນເລີຍເດີພີ່ນ້ອງ. ນີ້ ໂລບແບບນີ້ເດີພີ່ນ້ອງ. ເຮົາກໍຊິຈີບໄປເທື່ອລະງິ້ມລະງິ້ມເດີພີ່ນ້ອງ. ຈັກເຂົາເອີ້ນງິ້ມ ຈັກເຂົາເອີ້ນເພິ່ນເລີຍ ສາວສາເອີ້ນງິ້ມ. ເຮົາກໍພັບ ພັບ ເຮົາເຊີກັນແບບນີ້ເດີ. ຈີບເທົ່າກັນ ແລ້ວເຮົາກໍຊິມາໝູນເດ້ພີ່ນ້ອງ. ຕອນໝູນເຮົາກໍຊິເນັ້ນໄວ້ເດີ ຢ້ານມັນເບັ່ງຂຶ້ນມານະ ແມ່ນບໍ່? ເວົ້າຜິດພີ່ນ້ອງເອີຍ ເມື່ອກີ້ນີ້ນະ. ເຮົາກໍກົດມັນໄວ້ເດ້ພີ່ນ້ອງ ບໍ່ໃຫ້ມັນເດ້ງຂຶ້ນມາຫັ້ນນະ ໃຫ້ມັນງາມ ໃຫ້ມັນແຈບນະພີ່ນ້ອງ. ຫຼັງຈາກເຮົາໝູນແລ້ວ ແລ້ວເຮົາກໍມາຊ້ອນເດີພີ່ນ້ອງ ເທື່ອລະເສັ້ນ ເທື່ອລະເສັ້ນເດີ. ຊ້ອນອັນນີ້ກໍຊິຍາກໜ້ອຍໜຶ່ງເດີພີ່ນ້ອງ ເພາະວ່າມັນເປັນກາບເພັດ ມັນບໍ່ລື່ນບໍ່ໄຫຼຫັ້ນນະ. ຊອດ ເຮົາກໍຊິຊອດອັນກີບເວັ້ນກີບເດີພີ່ນ້ອງ. ຊອດກີບນີ້ ແລ້ວກໍກີບທີສອງ ເຮົາກໍເວັ້ນໄວ້ ແລ້ວກໍໄປຊອດກີບຕໍ່ໄປເດີພີ່ນ້ອງ. ເຮົາກໍຊິເຮັດແບບນີ້ໄປເລື້ອຍໆ ຈົນຄົບສີ່ເສັ້ນເດີພີ່ນ້ອງ. ຊ້ອນໄປເລື້ອຍໆ ໄປເບິ່ງຕິດຕາມກັນໄປນຳກັນເລີຍ. ໂອເຄພີ່ນ້ອງ, ຫຼັງຈາກຊອດໝົດສີ່ເສັ້ນ ເຮົາກໍມາເຮັດເສັ້ນຕໍ່ໄປເລີຍເດີ. ເສັ້ນທີສອງນີ້ ເຮົາຊິເຮັດກີບງາມໆເດີພີ່ນ້ອງ. ເຮົາກໍມາພັບ ພັບແລ້ວກໍຊອດເຂົ້າຄືເກົ່າເດີພີ່ນ້ອງ, ແຕ່ວ່າພັບດົບເດີ ມັນຈຶ່ງເປັນກີບງາມ. ເຮົາຊອດໄປ ແລ້ວກໍເຮົາກໍຂ້າງນີ້ ເຮົາກໍຊິຄົມໄວ້ເດີພີ່ນ້ອງ ບໍ່ໃຫ້ມັນເດ້ງຂຶ້ນມານະ. ແລ້ວກໍເສັ້ນທີສອງ ເຮົາກໍເຮັດຄືເກົ່າ ແລ້ວມັນຊິອອກມາໜ້າຕາງາມໆເດີພີ່ນ້ອງ. ພັບກໍຊິພັບປີ້ນກັບແບບນີ້ເດີ ແລ້ວກໍຊອດເຂົ້າໄປເດີພີ່ນ້ອງ. ໂອເຄພີ່ນ້ອງ, ເສັ້ນທີສີ່ເຮົາກໍເສັດໄປທີ່ຮຽບຮ້ອຍແລ້ວນະພີ່ນ້ອງ. ເຮົາກໍຊິມາຕັດອັນຕີນແຕ່ງມັນໄດ້ບາດນີ້. ກັນໄກສຳລັບຕັດຕີນມັນກໍ ເຮົາກໍມີກັນໄກມັນໂດຍສະເພາະເດີພີ່ນ້ອງ. ກັນໄກນີ້ກໍເຂົາເອີ້ນວ່າກັນໄກຊິກແຊັກນະ. ເຮົາກໍຕັດໄປເລື້ອຍໆເດີພີ່ນ້ອງ ແລ້ວກໍອອກມາໜ້າຕາແບບນີ້ ເປັນແນວໃດ ງາມບໍ່ພີ່ນ້ອງ? ມັນກໍດອກງາມອ່ອງຕ້ອງແບບນີ້ເດີພີ່ນ້ອງ. ນີ້ກໍຊິເປັນດອກກຸຫຼາບເດີ ດອກກຸຫຼາບເອົາລິບບິນເຮັດເດີພີ່ນ້ອງ. ໂອເຄພີ່ນ້ອງ, ບາດນີ້ກໍເຮົາມາຕໍ່ດອກທີສອງກັນເລີຍເດີ. ດອກທີສອງເຮົາກໍບໍ່ໄດ້ພັບເຄິ່ງເດີພີ່ນ້ອງ, ເຮົາຊິພັບທັງສັ້ນ ທັງສັ້ນທັງຍາວເດີພີ່ນ້ອງ. ພັບແລ້ວເຮົາກໍເຮັດຄືເກົ່າເດີພີ່ນ້ອງ, ເຮົາກໍສານຄືຕະກໍ້ຄືເກົ່າ ຄືເມື່ອກີ້ນີ້ແຫຼະ. ມາຕິດຕາມເບິ່ງໄປນຳກັນເລີຍພີ່ນ້ອງເດີ. ໂຕນີ້ເຮົາຊິໃສ່ທັງສັ້ນນະຂຶ້ນທາງເທິງເດີພີ່ນ້ອງ, ທັງຍາວນະລົງລຸ່ມເດີ. ພັບຄົນລະດອກກັນກັບເມື່ອກີ້ນີ້ນະ. ເຮົາສານແລ້ວ ແລ້ວເຮົາກໍເຮັດຄືເກົ່າເດີພີ່ນ້ອງ ເອົາເລນບາດມາເຊີ. ຂັ້ນຕອນນີ້ອາດຈະແຕກຕ່າງກັບດອກເມື່ອກີ້ນີ້ເດີພີ່ນ້ອງ ເພາະວ່າເຮົາສອດທີດຽວ ແລ້ວເຮົາກໍກັບ ປີ້ນກັບຄືນມາເລີຍ. ກັບດ້ານຄືນມາ ເຮົາກໍຊິເອົາໂຕສັ້ນນະພັບພີ່ນ້ອງ ບໍ່ໄດ້ເອົາໂຕຍາວເດີ ບັດນີ້ເອົາໂຕສັ້ນນະພັບ ພັບເກັບເລນນະພີ່ນ້ອງ ເວົ້າແລ້ວກໍດີ ເກັບສົ້ນມັນພ້ອມ. ຕິດຕາມນຳກັນເລີຍຈ້າ. ຫຼັງຈາກທີ່ສອດເສັ້ນສັ້ນແລ້ວ ແລ້ວກໍກັບປີ້ນຄືນຄືເກົ່າເດີ. ປີ້ນມາທາງນີ້ຄືເກົ່າເດີພີ່ນ້ອງ ທີ່ວ່າເຮົາປີ້ນກັບເມື່ອກີ້ນີ້ນະ. ປີ້ນກັບມາແລ້ວເຮົາກໍຊິມາສອດເຮັດກີບຄືເກົ່າກັບໂຕນັ້ນເດີພີ່ນ້ອງ ແຕ່ວ່າໂຕນີ້ນະເປັນເສັ້ນດຽວເດີ ເປັນໜຶ່ງເສັ້ນ ບໍ່ໄດ້ແມ່ນສອງເສັ້ນຄືໂຕເມື່ອກ່ອນເດີພີ່ນ້ອງ. ເຮົາກໍຊິເຮັດກີບໄປເລື້ອຍໆ ຈົນໄດ້ສີ່ກີບພຸ້ນແຫຼະ ສີ່ກິ່ງພຸ້ນແຫຼະພີ່ນ້ອງເອີຍ. ເຮັດໄປເລື້ອຍໆເດີ. ບາດແລ້ວເຮົາຊິມາເບິ່ງຂັ້ນຕອນຕໍ່ໄປວ່າເຮົາຊິເຮັດແນວໃດເດີພີ່ນ້ອງ. ພັບກີບທັງສີ່ດ້ານ ເຮົາກໍເສັດເປັນທີ່ຮຽບຮ້ອຍເດີພີ່ນ້ອງ. ບາດນີ້ເຮົາກໍຊິມາເຮັດຄືເກົ່າເດີພີ່ນ້ອງ ເຮັດອັນດອກຈູມຂ້າງໃນມາຫັ້ນນະ. ເຮົາກໍຊິມາພັບອັນກີບມັນຂ້າງໃນເດີ. ພັບແລ້ວ ແລ້ວເຮົາກໍມາໝູນຄືເກົ່າເດີພີ່ນ້ອງ ເຮົາກໍສອດຄືເກົ່າເດີ. ໝູນຈົນວ່າເຮົາຮູ້ສຶກວ່າດອກຂ້າງໃນມັນຊິງາມ ມັນໂອເຄແລ້ວ ເຮົາກໍຊິສອດໄດ້ເດີພີ່ນ້ອງ ສອດໝົດທັງສີ່ເສັ້ນຄືເກົ່າເດີ. ສອດເສັດເປັນທີ່ຮຽບຮ້ອຍ ແລ້ວກໍເຮົາມາຕໍ່ເຮັດກີບກັນເລີຍເດີພີ່ນ້ອງ. ອັນນີ້ສາວສາຊິເຮັດກີບສອງຊັ້ນເດີພີ່ນ້ອງ. ເຮົາກໍດົບມາສອດໂຕທີສອງເດີພີ່ນ້ອງ ບໍ່ໄດ້ໃສ່ໂຕທີໜຶ່ງເດີ ບໍ່ໄດ້ສອດໂຕທີໜຶ່ງ ມາສອດໂຕທີສອງເດີພີ່ນ້ອງ. ເຮົາກໍຊິເຈາະທຸກເສັ້ນແບບນີ້ໄປເລື້ອຍໆເດີພີ່ນ້ອງ. ມາເບິ່ງ ແລ້ວກໍມາເບິ່ງໜ້າຕາມັນວ່າມັນຊິເປັນແນວໃດເດີພີ່ນ້ອງ. ເຮົາພັບຊັ້ນທີໜຶ່ງແລ້ວ ກໍມັນຊິເປັນເສັ້ນສັ້ນເສັ້ນຍາວເດີພີ່ນ້ອງ. ແລ້ວກໍເສັ້ນຍາວ ແລ້ວກໍເຮົາຊິມາເຮັດກີບທີສອງຂອງມັນເດີພີ່ນ້ອງ. ເຮົາກໍດົບເຂົ້າໄປນະພີ່ນ້ອງ ດົບເຂົ້າໄປນີ້ ບໍ່ໄດ້ສອດອັນຊ່ອງທີສອງເດີພີ່ນ້ອງ ສອດຊ່ອງທີໜຶ່ງເດີ ອັນນີ້ເດີ. ກີບທີສອງນີ້ນະ ອັນຊັ້ນທີໜຶ່ງເຮົາຊິເຮັດອັນຂ້າມເນາະພີ່ນ້ອງ ຂ້າມຊັ້ນຫັ້ນນະ ຂ້າມໂຕໄປສອດໂຕທີສອງ ບໍ່ໄດ້ສອດໂຕເອງເລີຍຫັ້ນນະ ໄປສອດໂຕທີສອງເນາະ. ແລະ ອັນນີ້ເຮົາຊິສອດຊັ້ນໃກ້ໆເລີຍນະ ກີບທີສອງນະ. ນັ້ນເຮົາກໍໄປເຮັດຕາມສາວໆເລີຍພີ່ນ້ອງ ຜູ້ເລີກຳລັງຢາກເຮັດຫັ້ນນະ ແບບວ່າຢາກເຮັດອັນດອກໄມ້ໂປຍທານ ຫຼືວ່າອີ່ຫຍັງແບບນີ້ຫັ້ນນະ ມີງານບົງງານໂບດແບບນີ້ກໍເຮັດຕາມໄດ້ເດີພີ່ນ້ອງ. ໄປຕິດຕາມເບິ່ງນຳກັນເລີຍໆເດີພີ່ນ້ອງ ຈົນເຮັດແລ້ວພຸ້ນແຫຼະວ່າມັນຊິງາມບໍ່ຫັ້ນນະ. ໂອເຄພີ່ນ້ອງ ເສັ້ນສຸດທ້າຍສາວສາກໍເຮັດແລ້ວລຽບຮ້ອຍນະພີ່ນ້ອງ. ບັດນີ້ກໍຊິມາຕອນຕັດຕີນມັນເດີພີ່ນ້ອງ ໃຫ້ມັນແບບວ່າປັບໃຫ້ມັນສວຍງາມຫັ້ນນະ ຕັດໃຫ້ມັນສວຍງາມນະພີ່ນ້ອງ. ນີ້ຊິເປັນ ເຮົາມາທຽບກັນເນາະພີ່ນ້ອງ ດອກກຸຫຼາບກັບ ດອກກຸຫຼາບດິນບໍ ເຂົາເອີ້ນວ່າດອກກຸຫຼາບດິນ ອີ່ຫຍັງນີ້ແຫຼະ. ເຮົາກໍຊິມາຕັດຕີນແຕ່ງມັນເດີພີ່ນ້ອງ ໃຫ້ມັນງາມນະ. ໂອເຄພີ່ນ້ອງ ຕັດຕີນແລ້ວ ເຮົາກໍຊິໄດ້ປະມານນີ້ນະ. ເປັນແນວເລີພີ່ນ້ອງ ງາມຢູ່ບໍ່? ຂ້ອຍເຮັດນະ. ທາງນີ້ກໍຊິເປັນດອກກຸຫຼາບນະ. ອັນນີ້ກໍຄືແບບລວມກັນໝົດແລ້ວນະ. ອັນນີ້ກໍຄືຂອງສາວສາເຮັດທັງໝົດເລີຍ. ພີ່ນ້ອງວ່າງາມບໍ່? ຄອມເມັນມາບອກສາວສາແດ່ເດີ. ອັນນີ້ສາວສາກໍຊິເຮັດຊ່ອຍເອື້ອຍເພິ່ນເນາະ ເພິ່ນມີງານໂບດນະ ງານໂບດຂອງຫຼານເພິ່ນພີ່ນ້ອງ. ນີ້ກໍທີ່ສາວສາພັບໄວ້ ຍັງບໍ່ໄດ້ຕັດຕີນມັນນະ ກໍເລີຍຊິມາຕັດຕີນມັນ. ເປັນແນວເລີກັບພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວສາແດ່ເດີ ເພື່ອເປັນກຳລັງໃຈໃຫ້ສາວສາເຮັດຄລິບຕໍ່ໄປແດ່ເດີພີ່ນ້ອງ. ສຳລັບຜູ້ໃດທີ່ຢາກໃຫ້ສາວສາພັບດອກອີ່ຫຍັງກໍສາມາດຄອມເມັນມາໄດ້ເດີ. ສຳລັບຄລິບນີ້ສາວສາກໍຊິຂໍຈົບພຽງສ່ຳນີ້ເດີພີ່ນ້ອງ. ຝາກພີ່ນ້ອງເປັນກຳລັງໃຈໃຫ້ສາວສາແດ່ເດີ. ຄລິບໜ້າເຈີກັນໃໝ່ເດີພີ່ນ້ອງ. ມາຄອມເມັນສາວສາເດີ ວ່າໃຫ້ສາວສາເຮັດດອກອີ່ຫຍັງ ຫຼືວ່າເຮັດອີ່ຫຍັງ ສາມາດຄອມເມັນໄດ້ເດີ. ຢາກໃຫ້ສາວສາເຮັດຄລິບແບບໃດ ສາມາດຄອມເມັນມາຫາສາວສາໄດ້ເດີ. ສຳລັບຄລິບນີ້ຂໍໂຕໄປກ່ອນເດີ. ບາຍບາຍ.